ຫຼີກເວັ້ນອັນໜຶ່ງ ອັນຜູ້ໜຸ່ມມີທ່າອ່ຽງບໍ່ດີອັນໜຶ່ງນີ້ເນາະ. ລະວັງເດີ ໃນເມື່ອຖືກແຜນກຳນົດ ເອົ້າ ເປົ້າໝາຍຊິປ່ຽນແທນເລຂາພັກແຂວງ ເລຂາພັກກະຊວງ ແມ່ນສາຍນີ້ແຫຼະ ແລ້ວກໍບອກ ແມ່ນຫາວິທີໂຄ່ນລົ້ມຫົວໜ້າອອກ ແລ້ວເພິ່ນເອງຈະໄດ້ຂຶ້ນໄປ ອັນນັ້ນກໍຊົ່ວ. ຂໍໂທດ ຂ້າພະເຈົ້າເວົ້າໝົດນະ. ມັກມີໄດ໋ພະນັກງານໜຸ່ມເນາະ ບາງເທື່ອໃຫ້ເປັນກຳມະການສຳຮອງສູນກາງພັກ ຫຼືບາງເທື່ອເປົ້າໝາຍສະຫາຍເດີ ຊິສືບຕໍ່ ໂອ້ ຂຶ້ນມືຂຶ້ນເຈຍວ່າກູນີ້ເກັ່ງ ອັນນັ້ນຜິດພາດໜັກ. ຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຮ່ຳຮຽນ ໂດຍສະເພາະແມ່ນນຳຜູ້ອາວຸໂສ. ຜູ້ອາວຸໂສອັນດີກໍມີ ອັນອ່ອນກໍມີ ແຕ່ເຮົາກໍຮຽນເອົາອັນດີຂອງເພິ່ນຫັ້ນ ຮຽນເອົານ້ຳໃຈເສຍສະຫຼະຂອງເພິ່ນຫັ້ນ ເພື່ອຕົວເອງຊິກາຍເປັນຜູ້ນຳຕໍ່. ຂໍນຳແທ້ໆ ຕິດຕາມເບິ່ງ ຄັນພະນັກງານໜຸ່ມຜູ້ໃດລະປອງແຕ່ຄົນລົ້ມຫົວໜ້າ ຢ່າຊິເອົາເປັນຫົວໜ້າ ຂ້າພະເຈົ້າບໍ່ດີຜູ້ນີ້. ປອງແຕ່ເຄຍຜູ້ນັ້ນເຄຍຜູ້ນີ້ ເຈົ້າກໍເຮັດວຽກງຸບໆຕິ ໃຫ້ເຮັດຫຍັງກໍເຮັດຕິ. ຕໍ່ໄປນີ້ຊິໄດ້ເວົ້າຈັ່ງຊີ້ໄດ໋ ບັນດາສະຫາຍເປັນຮອງລັດຖະມົນຕີໜຸ່ມໆນີ້ ບາງເທື່ອຊິເອົາລົງທ້ອງຖິ່ນໄດ໋ ລົງທ້ອງຖິ່ນເພື່ອໄປຝຶກຝົນຫຼໍ່ຫຼອມຢູ່ທ້ອງຖິ່ນພຸ້ນ. ບໍ່ໝາຍວ່າລົງທ້ອງຖິ່ນ ຜູ້ນີ້ແຫຼະຊິໄປເປັນເລຂາພັກແຂວງ ຢ່າສູ່ຟ້າວຂຶ້ນ. ໃຫ້ເປັນຮອງກໍຕັ້ງໃຈເຮັດຮອງໃຫ້ມັນດີ ເປັນຮອງເລຂາບໍ ຫຼືວ່າເປັນຮອງເຈົ້າແຂວງ ກໍເຮັດວຽກອັນນັ້ນໃຫ້ມັນດີ ເພື່ອຝຶກຝົນຫຼໍ່ຫຼອມໃຫ້ມັນໄດ້. ບັດກັບຄືນມາກະຊວງ ກໍຈັ່ງສາມາດນຳພາກະຊວງໄດ້ດີ. ຢາກເຮັດແນວນັ້ນ ຫຼືວ່າຄັນກໍລະນີວ່າ ສົມຢູ່ ສືບຕໍ່ຢູ່ແຂວງ ກໍໃຫ້ຢູ່ແຂວງກໍບໍ່ເປັນຫຍັງ ໄປບ່ອນໃດກໍແມ່ນຂອງພັກຂອງລັດເຮົາໝົດ. ຜູ້ໜຸ່ມຂໍໃຫ້ຕັ້ງສະຕິແດ່ນະ ອັນນີ້ຂໍຕຳໜິ ແລ້ວກໍຂໍສະເໜີພ້ອມ ຕຳໜິກັບຂໍສະເໜີໄປນຳກັນ. ເອົ້າ ບັນດາສະຫາຍທີ່ຍັງໜຸ່ມ ທີ່ຈະຖືກບັນຈຸເຂົ້າໃນແຜນກຳນົດເປັນພະນັກງານສືບທອດ ອັນໃດກໍແລ້ວແຕ່ ອັນນີ້ແມ່ນທັດສະນະຂອງພັກ ຂອງກົມການເມືອງ ຂໍມອບໃຫ້ພວກສະຫາຍຄິດແນວນັ້ນ. ເອົາ ຜິດຖືກກໍໄປວິໄຈເບິ່ງ ແຕ່ຂ້າພະເຈົ້າວ່າ ຄັນມີແນວຄິດໂລໂລເລເລນີ້ ແມ່ນບໍ່ແມ່ນພະນັກງານທີ່ດີ. ຕ້ອງຮ່ຳຮຽນ ບໍ່ມີໃຜດີໝົດ ບໍ່ມີໃຜເກັ່ງໝົດດອກພວກສະຫາຍເອີຍ. ມັນເປັນຈັ່ງຊັ້ນແຫຼະ. ແຕ່ອັນຜູ້ໜຸ່ມ ຂ້າພະເຈົ້າຢາກເວົ້າຄືນເນັ້ນແທ້ໆ ອັນນີ້ ແລ້ວຂໍໃຫ້ຜູ້ອາວຸໂສຕິດຕາມເບິ່ງ ອັນຜູ້ໜຸ່ມ ຄັນໃຜຍັງມີທັດສະນະວ່າຢາກຂຶ້ນໄວໂພດ ຢາກໂຄ່ນລົ້ມຫົວໜ້າ ຢ່າສູ່ເອົາມັນ ບໍ່ດີ. ເປັນຜູ້ນຳສູງສຸດເທົ່າໃດ ໃຫ້ມັນຕາຍເທົ່ານັ້ນ ບໍ່ດີ ບໍ່ເອົາ. ອັນນັ້ນແມ່ນສຳລັບພະນັກງານໜຸ່ມ ບໍ່ໃຫ້ຂັດຂ້ອງ ໄປບ່ອນໃດກໍຕ້ອງໄປຕິ. ຄັນຂັດຂ້ອງແລ້ວກໍຕ້ອງເບິ່ງກັນເທົ່ານັ້ນແຫຼະ. ອັນນີ້ແມ່ນຮ່ຳຮຽນນຳມູນເຊື້ອຂອງພັກເຮົາ. ອັນທີສອງ ບັນດາສະຫາຍທີ່ອາວຸໂສ ຂໍຢ່າສວຍໂອກາດວ່າ ໂອ້ ເຮົານີ້ຊິໄດ້ອອກບຳນານແລ້ວ ຊີ້ຊັ້ນຈັ່ງຊີ້ເລີຍ ເຊັນຕວດ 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 ລຸຍ ຂໍນົບຂໍໄຫວ້ ຢ່າສູ່ເຮັດເນາະ. ຂໍໃຫ້ເສີດຊູມູນເຊື້ອອັນດີງາມ ຂໍໃຫ້ເປັນແບບຢ່າງໃຫ້ຜູ້ໜຸ່ມ ສ້າງຜູ້ໜຸ່ມຕາມຈັນຍາບັນທີ່ຊື່ສັດບໍລິສຸດ ເປັນພະນັກງານຂອງພັກ, ສ້າງໃຫ້ເຂົາມາສືບທອດຕຳແໜ່ງງານຂອງເຮົາທີ່ຢູ່, ສ້າງໃຫ້ເຂົາມາສືບທອດທີ່ເຮົາໄດ້ເຮັດຜ່ານມາໃຫ້ມັນເປັນຜູ້ດີ. ຄັນສະຫາຍເປັນຜູ້ອາວຸໂສ ບໍ່ສ້າງຜູ້ໜຸ່ມ ຊິສ້າງໃຜຊັ້ນ? ຕ້ອງໄດ້ສ້າງໃດ໋. ຄັນສະຫາຍສ້າງບໍ່ໄດ້ກໍມີໂທດຄືກັນ. ກໍຍ້ອນແນວນັ້ນແຫຼະ ມາດຕະຖານກຳນົດອອກແນວນັ້ນ ພວກເຮົາຕ້ອງພ້ອມກັນປັບປຸງ ພວກເຮົາຕ້ອງກັນປ່ຽນແປງ ເຮັດໄປນາພວກສະຫາຍ ຢ່າຊິວ່າເຮັດບໍ່ໄດ້ຫັ້ນນະ. ເຂົາເອີ້ນວ່າຄັນແມ່ນຕົກເຂົ້າລັດທິບົດຮຽນນິຍົມນີ້ແມ່ນວ່າ ໂອ້ຍ ບໍ່ໄດ້ດອກ ຜູ້ນີ້ຜູ້ໜຸ່ມມັນບໍ່ຮູ້ອີ່ຫຍັງ ເຫັນບໍ່? ບັດນີ້ຕົວເອງເຮັດຫຍັງສຳເລັດນີ້ ມາບັງຄັບໃຫ້ແຕ່ໝູ່ເຮັດອັນນັ້ນ ອັນນີ້ແມ່ນພະນັກງານ ກໍບໍ່ດີປານໃດ. ຕ້ອງສ້າງເຂົາໄປຕາມຫຼັກການຂອງພັກ, ຕ້ອງເປີດໂອກາດໃຫ້ຜູ້ໜຸ່ມໄດ້ຮຽນຮູ້ ໄດ້ພັດທະນາຕົນເອງຢູ່ໃນໜ້າທີ່ວຽກງານຕົວຈິງ ເພື່ອຊິຮັບພາລະ ເວລາເຮົາອອກແລ້ວ ເຂົາສາມາດສືບຕໍ່ເຮັດໄດ້ດີ ເຮັດສຳເລັດ. ອັນນັ້ນມັນຈັ່ງແມ່ນພະນັກງານສະມາຊິກພັກທີ່ດີ. ອັນນັ້ນຈັ່ງແມ່ນເຮົາເຮັດພາລະກິດຂອງພັກລອດໜ້າທີ່. ສະນັ້ນຢາກສະເໜີອັນນີ້ແຫຼະ ດ້ວຍຄວາມຈິງໃຈເນາະ. ນິຕິກຳເຮົາເວົ້າກັນໝົດແລ້ວ ແຕ່ຢາກເວົ້າເລື່ອງການປະຕິບັດຕົວຈິງ ມັນຕ້ອງແມ່ນອັນນີ້. ເປັນຫຍັງຂ້າພະເຈົ້າເນັ້ນອັນນີ້ ເນັ້ນໄປເນັ້ນມາ ເພາະວ່າໄລຍະຫຼັງນີ້ ກອງປະຊຸມໃຫຍ່ຄັ້ງທີ 10 ກ່ອນນີ້ ທີ່ແມ່ນເປີດກອງປະຊຸມຢູ່ຂັ້ນກະຊວງກໍດີ ຢູ່ຂັ້ນແຂວງກໍມີ ມັກມີການໂຄສະນາປັ່ນປ່ວນ ໃສ່ຮ້າຍປ້າຍສີຜູ້ນັ້ນ ໃສ່ຮ້າຍປ້າຍສີຜູ້ນີ້ ເອົາຢູ່ພໍສ່ຳນັ້ນ ກໍສະແດງວ່າພະນັກງານສະມາຊິກພັກຢູ່ທີ່ນັ້ນບໍ່ດີ. ນີ້ ບາງເທື່ອຢາກຂຶ້ນຕຳແໜ່ງໂພດ ບາງເທື່ອຢ້ານໝູ່ມາເປັນໂພດ ມັນກໍຢູ່ພໍສ່ຳນັ້ນ. ຂ້າພະເຈົ້າຢາກເນັ້ນຕື່ມນັ້ນແຫຼະເນາະ. ບັດນີ້ອັນທີສອງນີ້ແມ່ນວ່າ ມັນບໍ່ມີເວລາຜ່ານມາ, ສະນັ້ນໂອກາດນີ້ຂ້າພະເຈົ້າຢາກແນະນຳຕື່ມເລື່ອງການສືບຕໍ່ຜັນຂະຫຍາຍຜົນສຳເລັດຂອງບັ້ນດຳເນີນຊີວິດການເມືອງທີ່ຜ່ານມານີ້ໜ້ອຍໜຶ່ງ ແລະ ບັ້ນດຳເນີນຊີວິດການເມືອງ ປັບປຸງປົວແປງພັກ ພວກເຮົາກໍໄດ້ເຮັດດີແລ້ວ ແລ້ວກໍໄດ້ສະຫຼຸບຕີລາຄາຫຍັງໆໆໝົດແລ້ວ ກໍຖືວ່າພວກເຮົາກໍໄດ້ຕັ້ງໜ້າຕັ້ງຕາເຮັດແທ້. ເຮົາກໍເຫັນອັນດີອັນອ່ອນ ຂໍ້ຄົງຄ້າງ ທິດທາງການແກ້ໄຂຕໍ່ໄປ ແຕ່ວ່າເພື່ອສືບຕໍ່ເສີມຂະຫຍາຍ ເຂົາເອີ້ນວ່າຕໍ່ຍອດບັ້ນດຳເນີນຊີວິດການເມືອງນັ້ນ ໃຫ້ມັນເປັນໝາກເປັນຜົນຕົວຈິງ ເປັນຮູບປະທຳ. ສະນັ້ນ ໂອກາດນີ້ ຂ້າພະເຈົ້າຈຶ່ງໄດ້ຢາກເວົ້ານຳຜູ້ສາຍແນວນີ້. ພາຍຫຼັງສຳເລັດບັ້ນດຳເນີນຊີວິດການເມືອງແລ້ວ ຄະນະຮັບຜິດຊອບບັ້ນດຳເນີນຊີວິດການເມືອງກໍໄດ້ລາຍງານຕໍ່ກົມການເມືອງສູນກາງພັກ. ກົມການເມືອງພາກັນຕີລາຄາວ່າ ພວກເຮົາມີຜົນສຳເລັດໃນເບື້ອງຕົ້ນ. ເບື້ອງຕົ້ນຫັ້ນ ໝາຍຄວາມວ່າພວກເຮົາສາມາດເຫັນໄດ້ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຂາດຕົກບົກຜ່ອງຂອງແຕ່ລະບ່ອນ, ຂອງແຕ່ລະສະຫາຍ, ສູນກາງ, ກົມການເມືອງ, ຄະນະເລຂາ ເຫັນໝົດ. ອັນນີ້ແມ່ນເບື້ອງຕົ້ນ ເຫັນ ເວົ້າກັນໄດ້ ຕຳໜິກັນໄດ້. ຫຼັງຈາກດຳເນີນຊີວິດການເມືອງອັນນັ້ນແລ້ວ ແລ້ວພວກເຮົາບັນດາສະຫາຍກົມການເມືອງກໍດຳເນີນຊີວິດການເມືອງກັນອີກ ກໍເຫັນ ກໍຕຳໜິກັນອີກ ກໍຍອມຮັບນຳກັນວ່າແມ່ນອັນນີ້ ແນວນັ້ນໃດ໋ ຕົກລົງກັນແນວນັ້ນໃດ໋ພວກເຮົາ. ແຕ່ວ່າອັນຕໍ່ໄປນີ້ແມ່ນຫຍັງ? ຕ້ອງແກ້ສິ່ງເຫຼົ່ານັ້ນໃຫ້ມັນໄດ້ ໃຫ້ມັນເປັນຮູບປະທຳ ກໍເພື່ອຈະປັບປຸງປົວແປງພັກໃຫ້ມັນປອດໃສ ເຂັ້ມແຂງ ໜັກແໜ້ນນີ້. ສະນັ້ນ ທາງຄະນະເລຂາທິການສູນກາງພັກຈຶ່ງມີແຜນລາຍງານຕໍ່ກົມການເມືອງ ແລະ ກົມການເມືອງກໍເຫັນດີວ່າໃຫ້ລົງຊຸກຍູ້ຈັດຕັ້ງປະຕິບັດການຜັນຂະຫຍາຍຜົນສຳເລັດອັນນີ້ໃນທົ່ວປະເທດ ໃຫ້ແຂງແຮງກວ່າເກົ່າ ໃຫ້ແຂງແຮງ ການແກ້ໄຂບັນຫາຂອງແຕ່ລະບ່ອນ ແຕ່ລະບ່ອນ ແຕ່ລະບ່ອນ ທີ່ໄດ້ກຳນົດກັນໄວ້ແລ້ວ. ອັນນີ້ຂໍໃຫ້ຄະນະພັກກະຊວງ, ຄະນະພັກແຂວງ ແລະ ນະຄອນຫຼວງ ໄປເບິ່ງຄືນການຕີລາຄາການດຳເນີນຊີວິດການເມືອງຂອງຕົນໄລຍະທີ່ຜ່ານມາ ແລະ ຈາກມື້ນັ້ນມາຮອດມື້ນີ້ ເຮົາແກ້ໄຂອັນໃດໄດ້ແລ້ວ. ຄັນເຮົາແລ້ວແລ້ວເສີຍໝັ້ງ ບັນຫາມັນກໍຄືເກົ່າ. ຊັ້ນການຜັນຂະຫຍາຍນີ້ແມ່ນຢາກໃຫ້ເຮັດແນວນັ້ນ ຢາກໃຫ້ທຸກອົງຄະນະພັກ. ແຕ່ວ່າຍ້ອນຄວາມເປັນຫ່ວງເປັນໃຍຂອງກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ເພິ່ນໄດ້ຊີ້ນຳໃຫ້ຄະນະຮັບຜິດຊອບນີ້ລົງເລິກ 11 ພາກສ່ວນ. ອັນນີ້ພາກສ່ວນທີ່ໄດ້ຮັບອັນນີ້ຮູ້ໝົດແຫຼະ ຕາມຂ້າພະເຈົ້າຄິດໄດ້ 11 ພາກສ່ວນເນາະ ມີສູນກາງນີ້ຫົກ ມີແຂວງຫ້າ. ຄະນະຮັບຜິດຊອບນີ້ຈະໄດ້ລົງເລິກກັບພວກສະຫາຍ ໄປຜັນຂະຫຍາຍຜົນສຳເລັດບັ້ນດຳເນີນຊີວິດການເມືອງທີ່ຜ່ານມາ ແຕ່ບໍ່ແມ່ນເຮັດຄືນໃດເນາະ ຊິເອົາບັນຫາໃຫຍ່ໆຫຼັກໆນີ້ມາເວົ້າກັນ ວ່າເຮົາແກ້ອັນໃດໄດ້ແດ່. ສົມມຸດວ່າກະຊວງອັນນີ້ ບັນຫາຂອງກະຊວງສະຫາຍນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ແມ່ນເປັນບັນຫາຫຼັກ ໄດ້ແກ້ອັນໃດແລ້ວແດ່ ພວກສະຫາຍມີແຜນແນວໃດຈະແກ້ນີ້ ລົງເບິ່ງແດ່ນະ. ບາດນີ້ບັນຫາຫຼັກໆນີ້ມັນຕິດພັນກັບໃຜ ສະຫາຍໃດ ຈັກວ່າເຖິງແນວນັ້ນເດ້. ແລະ ຊິຄວນເຮັດໃດກັບບຸກຄະລາກອນ ອັນນີ້ກໍຂໍໃຫ້ເຂົ້າໃຈເດ້ ພວກສະຫາຍ ຕ້ອງໄດ້ຕັດສິນໃຈເດ້ ນຳກັນເດ້. ຄັນເຮົາບໍ່ເຮັດແນວນີ້ ບໍ່ຕັດສິນໃຈແນວນີ້ ກໍແກ້ບັນຫາບໍ່ໄດ້ຈັກເທື່ອ. ຍ້ອນແນວນັ້ນ ບາດກ້າວເຮັດ ແລະ ແມ່ນວ່າທາງຄະນະຮັບຜິດຊອບນີ້ຈະສົ່ງໜ່ວຍງານສ່ວນວຽກລົງໄປສົມທົບກັບຄະນະພັກພວກສະຫາຍ ເບິ່ງຄືນບັນຫາຫຼັກໆ ທີ່ໄດ້ຍົກຂຶ້ນໃນບັ້ນດຳເນີນຊີວິດການເມືອງ ແລະ ເບິ່ງຄືນອີກວ່າພວກສະຫາຍໄດ້ແກ້ໄຂອັນໃດມາແລ້ວ ແລະ ຍັງອັນໃດ ແລະ ມາເວົ້າກັນ. ສະນັ້ນ ຂໍໃຫ້ບັນດາສະຫາຍ ຄະນະນຳຂອງກະຊວງທີ່ຖືກເປົ້າໝາຍໃນເບື້ອງຕົ້ນນີ້ ເບິ່ງຄືນ ຂຽນສະຫຼຸບຄືນຂອງຕົວເອງ ນັບແຕ່ມື້ນັ້ນມາຮອດນີ້ ແລ້ວກົມການເມືອງຜູ້ທີ່ໄດ້ຮັບມອບໝາຍລົງໄປຮ່ວມກັບພວກສະຫາຍ ຈະເຈາະຈີມ ກ່າວໄປເຖິງກຳນົດນຳກັນວິທີການແກ້ໄຂຕົວຈິງ ຄາດໝາຍແກ້ໄຂຕົວຈິງ. ສະນັ້ນ ຂໍໃຫ້ເຂົ້າໃຈເປັນເອກະພາບໃນນັ້ນ ພາກສ່ວນເປົ້າໝາຍຫັ້ນໃຫ້ນັ້ນ ທົ່ວໄປກໍຕ້ອງສືບຕໍ່ເຮັດນັ້ນ. ຄັນຖ້າພວກເຮົາບໍ່ເຮັດແນວນີ້ ບໍ່ມີວິທີໃດອື່ນ. ສະນັ້ນຈຶ່ງຂໍເນັ້ນຕື່ມນຳບັນດາສະຫາຍໃນນັ້ນແຫຼະ ຜັນຂະຫຍາຍຈາກຈິດໃຈເນື້ອໃນຂອງປະຊຸມຄັ້ງນີ້ ສືບຕໍ່ຜັນຂະຫຍາຍຜົນສຳເລັດຂອງບັ້ນດຳເນີນຊີວິດການເມືອງ.